ໂອ້ ແພ້ເນາະ ຄິດວ່າຈະຍົກບໍ່ແພ້. ເບິ່ງເນາະ ອັນນີ້ຈະເປັນວິຖີຊີວິດຂອງຊາວບ້ານ ນ້ອງສາວຫຼິ້ນບ້ານພູຍູດ ເມືອງຮຸນ ແຂວງອຸດົມໄຊເນາະ. ສະຖານະຕອນນີ້ໂສດ ພ້ອມເປີດໃຈໃຫ້ FC ທຸກຄົນສາມາດຈີບໄດ້ ຫຼືວ່າມີ FC ເນາະ ຢາກສະໜັບສະໜູນນ້ອງເພິ່ນ ຢາກຊ່ວຍເຫຼືອ ເປີດຮ້ານໃຫ້ກໍວ່າກັນໄປ. ອ້າວ ກາບສະບາຍດີພໍ່ແມ່ພີ່ນ້ອງທຸກຄົນ ບໍ່ວ່າຈະຢູ່ພາຍໃນປະເທດລາວ ຫຼືວ່າຕ່າງປະເທດເນາະ. ມື້ນີ້ບ່າວຫຼັ່ງຈະພາມາເບິ່ງພາບບັນຍາກາດຢູ່ທີ່ໝູ່ບ້ານກາງປ່າກາງດອຍແບບນີ້ເລີຍພໍ່ແມ່ພີ່ນ້ອງ. ໝູ່ບ້ານນີ້ບ່າວຫຼັ່ງກະໄດ້ມາຫຼາຍເທື່ອແລ້ວ ແຕ່ວ່າຊ່ວງນີ້ກະບໍ່ໄດ້ມາເນາະ ເພາະວ່າໄປຣີວິວສະຖານທີ່ໃນເມືອງ. ມື້ນີ້ກະກັບມາຣີວິວເຂດດອຍໃຫ້ເບິ່ງວ່າຈະມີຄວາມແຕກຕ່າງກັບຢູ່ໃນເມືອງຫຼາຍສ່ຳໃດ. ເຊິ່ງວ່າໝູ່ບ້ານນີ້ກະຢູ່ທີ່ເມືອງຮຸນ ແຂວງອຸດົມໄຊເນາະ ຢູ່ທາງພາກເໜືອຂອງປະເທດລາວເຮົາເນາະ ຢູ່ຈອມດອຍ. ໄລຍະທາງຈາກຕົວເມືອງມາຮອດຢູ່ນີ້ກະປະມານ 10 ປາຍກິໂລແມັດເນາະ ພໍ່ແມ່ພີ່ນ້ອງ. ດຽວເປັນຈັ່ງໃດກະມາທ່ຽວມາຊົມນຳກັນ. ເຊິ່ງວ່າຊາວບ້ານຢູ່ນີ້ກະຈະເປັນຊາວບ້ານ ຈະເປັນຊົນເຜົ່າກຶມມຸເນາະ ທີ່ວ່າມາອາໄສຢູ່. ແລ້ວໝູ່ບ້ານນີ້ຈະລາຍລ້ອມໄປດ້ວຍສາຍນ້ຳເນາະ ສາຍນ້ຳນີ້ຈະໄຫຼມາແຕ່ຕີນພູທາງດ້ານເທິງເນາະ ອ້ອມໝູ່ບ້ານນີ້ໄປ. ກ່ອນທີ່ເຮົາຈະຂຶ້ນໄປໝູ່ບ້ານນີ້ ເຮົາຕ້ອງໄດ້ຂີ່ລົດຂ້າມແມ່ນ້ຳໄປສາກ່ອນ. ຖ້າວ່າມາຊ່ວງລະດູຝົນນີ້ ຈະຂຶ້ນໄປນີ້ຍາກຫຼາຍເນາະ ເພາະວ່ານ້ຳໃຫຍ່. ແຕ່ມາຊ່ວງລະດູໜາວແບບນີ້ຖືວ່າສະບາຍເນາະ ໄປມາຫາສູ່ກັນໄດ້. ເຊິ່ງວ່າແຖວບໍລິເວນນີ້ກໍຈະມີບ້ານອີກຫຼາຍບ້ານເນາະ ເປັນຈຸດເປັນຈຸດໄປ ແຕ່ລະຈຸດແຕ່ລະບ່ອນ. ດຽວມື້ນີ້ບ່າວຫຼັ່ງກໍຈະພາມາທ່ຽວມາຊົມເນາະ. ບັນຍາກາດພາຍໃນບ້ານຕອນນີ້ນີ້ງຽບສະຫງົບເນາະ ເພາະວ່າຕອນສວຍແບບນີ້ຊາວບ້ານຊາວໜຸ່ມສ່ວນຫຼາຍຈະບໍ່ຢູ່ບ້ານເນາະ ໄປໄຮ່ໄປສວນ. ຄົນທີ່ຢູ່ບ້ານກໍຍັງແຕ່ຜູ້ເຖົ້າຜູ້ແກ່ ຫຼືວ່າເດັກນ້ອຍເນາະ ເຝົ້າເຮືອນ. ຊາວໜຸ່ມກໍໄປໄຮ່ໄປສວນໝົດ. ເວລາ 4 ໂມງ 5 ໂມງແລງກໍຈະພາກັນກັບມາເນາະ. ໂອ້ ບ່າວຫຼັ່ງຍ່າງຂຶ້ນມານີ້ເມື່ອຍໜ້ອຍໜຶ່ງ ຂຶ້ນມາຈອມດອຍເນາະ ມາເກັບພາບມຸມສູງ. ທາງດ້ານນີ້ກໍຈະມີໜອງປາ ໜອງປາກໍຈະແຕ່ງໄວ້ຂ້າງເຮືອນ ຢູ່ຕີນພູຝັ່ງນີ້ເນາະ. ແຖວຟາກນ້ຳຝັ່ງນີ້ກໍຈະມີເຮືອນຄົນລຽບຕາມນີ້ໄປເລີຍ. ແລ້ວກໍທາງດ້ານຈອມພູດ້ານເທິງພຸ້ນກໍຈະມີເລົ້າເຂົ້າຕື່ມ ແລ້ວກໍຈະມີເຮືອນຄົນເນາະ. ສາຍນ້ຳນີ້ອ້ອມໝູ່ບ້ານແຫ່ງນີ້ເລີຍ. ປາໂທ້ ບ່າວຫຼັ່ງມາບ້ານນີ້ຫຼາຍເທື່ອນະ ມາເທື່ອໃດກໍບໍ່ເຄີຍເບື່ອ ເພາະວ່າບັນຍາກາດດີນະ ວິວງາມ. ມາຕອນເຊົ້າໆນີ້ຈະມີນ້ຳໝອກເດ້ພໍ່ແມ່ພີ່ນ້ອງ. ບັນຍາກາດຕອນເຊົ້າມີນ້ຳໝອກ ວິວງາມເນາະ. ເບິ່ງ ປ້າ ເປັນຕາສະອອນໝູ່ບ້ານແຫ່ງນີ້ນະ ງາມເນາະ. ເຊິ່ງວ່າຢູ່ບ້ານດ້ານເທິງກໍຈະມີ ຢູ່ແຖວພູຟາກພຸ້ນກໍມີບ້ານຄົນອີກຕື່ມ ເປັນບ້ານທີ່ໃຫຍ່ກວ່ານີ້. ແລ້ວກໍຂ້າມຈອມພູໜ່ວຍນັ້ນໄປ ກໍຈະມີບ້ານຄົນອີກຕື່ມເນາະ. ຄລິບນີ້ກໍຈະມາຣີວິວໝູ່ບ້ານແຖວນີ້ໃຫ້ເບິ່ງກ່ອນວ່າເປັນຈັ່ງໃດ. ມາເບິ່ງບ່ອນຕັກນ້ຳເນາະ ເຊິ່ງວ່າບ່ອນຕັກນ້ຳກໍຈະມີຫຼາຍບ່ອນ ຢູ່ແຕ່ລະຈຸດແຕ່ລະບ່ອນເລີຍ. ເຮືອນຫຼັງໃດທີ່ຢູ່ໃກ້ກັບນ້ຳກອກແບບນີ້ກໍຈະຕັກນ້ຳສະດວກສະບາຍເນາະ. ແຕ່ວ່ານ້ຳກອກແບບນີ້ຊາວບ້ານຈະເອົາໄປໃຊ້ຢ່າງດຽວນະ ຈະໄປລ້າງຖ້ວຍລ້າງບ່ວງລ້າງຜັກ ຈະບໍ່ກິນນະ. ສ່ວນນ້ຳກິນແທ້ໆນີ້ ຊາວບ້ານຈະກິນນ້ຳຫ້ວຍ ເພາະວ່ານ້ຳຫ້ວຍຢູ່ດອຍຈະສະອາດກວ່ານ້ຳກອກແບບນີ້ເນາະ. ເບິ່ງເອື້ອຍລາວຕັກນ້ຳເອົາບາດນີ້. ປາໂທ້ ໂຄທາງໜ້າບັກໃຫຍ່. ໂອ້ ແພ້ເນາະ ຄິດວ່າຈະຍົກບໍ່ແພ້. ລາວເຈລູກໄດ້ຕັກນ້ຳແດ່. ປ້າ ບ່າວຫຼັ່ງໜ້າອາຍບາດນີ້ ເປັນຜູ້ຊາຍແຕ່ວ່າເຮັດບໍ່ໄດ້. ເບິ່ງເນາະ ນີ້ຈະເປັນວິຖີຊີວິດຂອງຊາວບ້ານດຸໝັ່ນເນາະ ພີ່ນ້ອງຊົນເຜົ່າກຶມມຸເຮົາຢູ່ເຂດດອຍນີ້. ເບິ່ງລາວຫາບນ້ຳຄຸ ທາງໜ້ານີ້ໃຫຍ່ແທ້ໃຫຍ່ວ່າ ເຈລູກນ້ອຍໄດ້ຫາບນ້ຳແດ່. ຍອມຮັບເລີຍວ່າພີ່ນ້ອງຊົນເຜົ່າກຶມມຸເຮົານີ້ ສ່ວນຫຼາຍກໍມີແຕ່ຄົນດຸຄົນໝັ່ນເບິດນະ. ເບິ່ງຫາບນ້ຳໄປ ປ້າ ເຮືອນລາວໄກເດ້ ເຮືອນເອື້ອຍນະ ຢູ່ໄກຈາກນ້ຳກອກເນາະ ຫາບຍ່າງຂຶ້ນໄປພູພຸ້ນເລີຍ. ເອົາ ບາດນີ້ກະມາເບິ່ງອີກມຸມໜຶ່ງ. ເມື່ອກີ້ກະໄດ້ໄປເບິ່ງເອື້ອຍລາວຕັກນ້ຳເນາະ ຍ່າງໄປໄກພໍສົມຄວນ. ມາທາງດ້ານນີ້ກະເຫັນຊາວບ້ານເນາະ ກຳລັງແປງເຮືອນຢູ່ ຊ່ວຍກັນແຕ່ງເຮືອນເນາະ. ເຊິ່ງວ່າໝູ່ບ້ານແຫ່ງນີ້ກະເລີ່ມມີການຕົກແຕ່ງເຮືອນຂຶ້ນໃຫ້ງາມກວ່າເກົ່າເນາະ. ເບິ່ງເຮືອນແຕ່ລະຫຼັງເຮືອນສ່ວນຫຼາຍກະເປັນເຮືອນໄມ້ແປ້ນງາມໆ ເຮືອນເສົາຍົກສູງເນາະ. ສ່ວນແຄມນ້ຳແບບນີ້ກະຈະລ້ຽງເປັດ ລ້ຽງໄກ່ ລ້ຽງໝູເນາະ ຢູ່ແຄມນ້ຳແບບນີ້ເລີຍ. ນ້ຳຫ້ວຍ ນ້ຳທຳມະຊາດ. ແລ້ວກະຟາກນີ້ກະຍັງມີໜອງປາອີກຕື່ມສອງບ່ອນເນາະ ຢູ່ແຄມນ້ຳ. ບ່າວຫຼັ່ງຄິດວ່ານ້ຳໜ້າຈະບໍ່ຖ້ວມເນາະແຕ່ລະປີ ເພາະວ່າຍາມຝົນກໍເຄີຍມາແລ້ວ ນ້ຳກໍບໍ່ເຖິງຂັ້ນວ່າຈະໃຫຍ່ຫຼາຍເນາະ ນ້ຳນະ. ແລ້ວກໍບໍ່ມີຈັກເທື່ອທີ່ວ່ານ້ຳຖ້ວມເຮືອນ ຫຼືວ່າຖ້ວມໜອງປານີ້ ນ້ຳບໍ່ເຄີຍຖ້ວມເນາະ. ຊາວບ້ານຢູ່ນີ້ກະດຳລົງຊີວິດແບບສະຫງົບສຸກເນາະ ບໍ່ມີບັນຫາຫຍັງ ເພາະວ່າມີອາຊີບ ມີລາຍໄດ້ທີ່ໝັ້ນຄົງ ມາຈາກການເຮັດໄຮ່ເຮັດສວນ ປູກເຂົ້າເຮັດສາລີ ລ້ຽງສັດເນາະ ລາຍໄດ້ກໍຈະມາທາງດ້ານນີ້. ການໃຊ້ຊີວິດກໍຢູ່ແບບງ່າຍໆ ພໍພຽງແບບດັ້ງເດີມ ແຕ່ວ່າມີລາຍໄດ້ທີ່ໝັ້ນຄົງເນາະ ພໍ່ແມ່ພີ່ນ້ອງ. ບັນຍາກາດດີ ວິວງາມເນາະ ປາດໂທ້. ເລື່ອງເສັ້ນທາງກະມາຮອດມາເຖິງ ມີໄຟຟ້າໃຊ້ ມີນ້ຳໃຊ້ ສະດວກສະບາຍ. ອີກຢ່າງເສັ້ນທາງມາເສັ້ນນີ້ກະເຂົາເຈົ້າກຳລັງເລັ່ງແປງທາງຢູ່ ລົດນ້ອຍລົດໃຫຍ່ມາໄດ້ ບໍ່ວ່າຈະຍາມຝົນ ຫຼືວ່າຍາມແລ້ງກໍສາມາດມາໄດ້ສະບາຍເນາະ. ເຊິ່ງວ່າບ່າວຫຼັງກໍເຄີຍມາລະດູຝົນ ສະບາຍເນາະ ບໍ່ມີບັນຫາມີຫຍັງລະຫວ່າງການເດີນທາງ. ເສັ້ນທາງຜ່ານຈາກໝູ່ບ້ານນີ້ໄປນີ້ ສາມາດໄປຮອດແຂວງຫຼວງນ້ຳທາໄດ້ເນາະ. ສະບາຍເລີ. ເອີ ຮູ້ຄວາມນະຕອນນີ້ນີ້ ເດັກນ້ອຍຮູ້ຄວາມນະ. ທັກທາຍສະບາຍດີ ສະບາຍດີ ພາສາກະມຸວ່າສະບາຍເລີເນາະ. ສະບາຍເລີ. ເອີ ຮູ້ຄວາມເນາະ. ເອົາ ມາທ່ຽວມາຊົມທາງດ້ານນີ້ບາດນີ້ ມາເບິ່ງຢູ່ແຄມນ້ຳເນາະ ມາເບິ່ງບ່ອນທີ່ເຮົາຈະຂ້າມໄປໝູ່ບ້ານທາງດ້ານເທິງຫັ້ນນະ. ແຕ່ວ່າມາຊ່ວງນີ້ນ້ຳບໍ່ໃຫຍ່ເນາະ ການຂ້າມນ້ຳກໍຖືວ່າສະບາຍ ບໍ່ຄືຍາມຝົນ. ຖ້າວ່າມາຍາມຝົນນີ້ ການຂ້າມແມ່ນ້ຳສາຍນີ້ຂຶ້ນໄປໝູ່ບ້ານທາງດ້ານເທິງນີ້ຈະຫຍຸ້ງຍາກຫຼາຍເນາະ ເພາະວ່ານ້ຳໃຫຍ່ຫຼາຍ ເຮົາກໍຈະບໍ່ສາມາດຂີ່ລົດຂ້າມໄປໄດ້. ເອົາ ມາເບິ່ງທາງດ້ານນີ້ຕໍ່. ແຖວບໍລິເວນນີ້ຊາວບ້ານຈະແຕ່ງເລົ້າເຂົ້ານີ້ຫຼາຍເລົ້າເນາະ ເຫັນບໍ່ ເລົ້າເຂົ້ານີ້ຫຼາຍເລົ້າເດ້. ກໍຈະມີການລ້ຽງງົວເນາະ ລ້ຽງງົວຢູ່ກອງເລົ້າເຂົ້າແບບນີ້ເລີຍ ລ້ຽງຫຼາຍເປັນພິເສດເລີຍ ລ້ຽງງົວນີ້. ໂອ້ ເປັນຕາຢ້ານຢູ່ໄກເລີຍ ຕື່ນຕົວງົວ ງົວບໍ່ເຖົ້າອະ. ບ່ອນນີ້ເນາະ ບ່ອນນີ້ຈະແມ່ນເສັ້ນທາງທີ່ເຮົາຈະຂຶ້ນໄປໃນບ້ານນີ້ເນາະ. ຖ້າວ່າຈະຂຶ້ນໄປໝູ່ບ້ານທາງດ້ານເທິງ ຈະຕ້ອງຂ້າມແມ່ນ້ຳສາຍນີ້ໄປກ່ອນ. ນີ້ແມ່ນເສັ້ນທາງຂຶ້ນໄປທາງດ້ານນີ້ເນາະ ແຕ່ວ່າມາຊ່ວງນີ້ກໍສະບາຍເນາະ ເພາະວ່ານ້ຳບໍ່ໃຫຍ່. ຖ້າມາຊ່ວງລະດູຝົນນີ້ຖືວ່າຫຍຸ້ງຍາກທີ່ສຸດເລີຍ. ເບິ່ງເຮືອນຫຼັງນີ້ກໍຢູ່ແຄມນ້ຳເນາະ ແຕ່ລະປີກໍນ້ຳກໍບໍ່ຖ້ວມ ເຖິງຝົນຈະຕົກໜັກ ແຕ່ກໍບໍ່ເຖິງຂັ້ນທີ່ວ່ານ້ຳໃຫຍ່ຈົນຖ້ວມເຮືອນເນາະ. ຊາວບ້ານຢູ່ນີ້ກໍດຳລົງຊີວິດແບບງ່າຍໆ ບໍ່ມີບັນຫາອີ່ຫຍັງເນາະ. ເອົາ ດຽວຈະພາມາເບິ່ງບ່ອນນ້ຳກິນເນາະ. ບ່ອນນີ້ຈະເປັນນ້ຳຫ້ວຍທີ່ຊາວບ້ານແຕ່ງທໍ່ເນາະ ຕໍ່ນ້ຳຫ້ວຍມາແຕ່ເທິງພູ. ນ້ຳຫ້ວຍທີ່ຢູ່ດອຍກັບນ້ຳຫ້ວຍຢູ່ໃນເມືອງຈະແຕກຕ່າງກັນຫຼາຍເນາະ ເພາະວ່ານ້ຳຫ້ວຍຢູ່ດອຍຈະສະອາດ ບໍ່ມີສານເຄມີອີ່ຫຍັງນະ ເພາະວ່າເປັນນ້ຳທີ່ໄຫຼມາຈາກເທິງພູພຸ້ນເນາະ. ນີ້ກໍຊາວບ້ານກຳລັງຂ້າມແມ່ນ້ຳນີ້ ມາເບິ່ງນຳກັນວ່າຈະເປັນຈັ່ງໃດ. ຂະໜາດວ່າບໍ່ແມ່ນຍາມຝົນກໍຍັງຍາກໜ້ອຍໜຶ່ງ. ໂອ້ຍ ໂອ້ຍ ຢ່າລົ້ມເດີ. ກໍປະມານນີ້ເນາະ ດຽວບ່າວຫຼັງຈະຂ້າມແມ່ນ້ຳສາຍນີ້ຂຶ້ນໄປໝູ່ບ້ານທາງດ້ານເທິງແລ້ວເນາະ ວ່າເປັນຈັ່ງໃດ. ເອົາ ຕອນນີ້ບ່າວຫຼັງກໍຂີ່ລົດຂຶ້ນມາຢູ່ທີ່ໝູ່ບ້ານທາງດ້ານເທິງນີ້ເນາະ. ອັນນີ້ກໍແມ່ນເສັ້ນທາງທີ່ລົງໄປທີ່ໝູ່ບ້ານທີ່ບ່າວຫຼັງຢືນຢູ່ເມື່ອກີ້ເນາະ. ຂີ່ລົດຂຶ້ນມາທາງດ້ານນີ້ກໍຈະມີໝູ່ບ້ານອີກຢູ່ແຖວບໍລິເວນນີ້ຈຸດໜຶ່ງ ເປັນໝູ່ບ້ານທີ່ກວ້າງເນາະ. ເຊິ່ງວ່າໝູ່ບ້ານນີ້ກໍຊື່ວ່າບ້ານພູຢູດ ຢູ່ເມືອງຮຸນ ແຂວງອຸດົມໄຊເນາະ ຢູ່ທາງພາກເໜືອຂອງປະເທດລາວເຮົາ. ດຽວບ່າວຫຼັງຈະມາເບິ່ງພາບບັນຍາກາດຢູ່ໝູ່ບ້ານທາງດ້ານເທິງນີ້ວ່າຈະເປັນຈັ່ງໃດເນາະ. ກະທ່ຽວກະຊົມໄປພ້ອມກັນເລີຍ. ເສັ້ນທາງຜ່ານກາງບ້ານກະຈະຢູ່ບ່ອນນີ້ເນາະ. ສ່ວນທາງດ້ານຂວາມືນີ້ກະຈະມີເລົ້າເຂົ້າ ປາໂທ້ ທາງດ້ານເທິງນີ້ຈະມີເລົ້າເຂົ້າຫຼາຍເປັນພິເສດເລີຍ. ໝູ່ບ້ານໃດທີ່ວ່າແຕ່ງເລົ້າເຂົ້າແບບນີ້ຫຼາຍ ກະສະແດງວ່າໝູ່ບ້ານນັ້ນນີ້ມີການປູກພືດ ການເຮັດໄຮ່ເຮັດສວນນີ້ຫຼາຍເນາະ. ໂດຍສະເພາະແມ່ນໄຮ່ເຂົ້າເນາະ. ໝູ່ບ້ານກະຈະຢູ່ທາງດ້ານນີ້ ເຮືອນຄົນບັກຫຼາຍໆເດີ. ແຕ່ງລຽນແຖວຈົນໄປຮອດຕີນພູເລີຍ. ບ່າວຫຼັງຈະໄປໝູ່ບ້ານອີກໝູ່ບ້ານໜຶ່ງຢູ່ຈອມພູພຸ້ນເນາະ. ຂີ່ລົດຂ້າມໜ່ວຍພູຟາກນັ້ນໄປ ຈະມີໝູ່ບ້ານອີກບ້ານໜຶ່ງ ເປັນບ້ານທີ່ວ່າໃຫຍ່ຂະໜາດເລີຍ ໃຫຍ່ກວ່າໝູ່ບ້ານນີ້ອີກຕື່ມເນາະ. ເອົາ ມື້ນີ້ມາເຫັນຜູ້ສາວເນາະ ຢູ່ເຮືອນ ເພິ່ນມາເປີດຮ້ານຂາຍເຄື່ອງຢູ່ນີ້. ຮ້ານຂາຍເຄື່ອງກໍຈະຢູ່ກ້ອງເຮືອນແບບນີ້ເລີຍ. ບໍ່ມີທຶນເດ້. ຂາຍຫຍັງແດ່ຢູ່ຮ້ານນີ້? ເຄື່ອງກິນເຄື່ອງໃຊ້ເນາະ ເປັນແຟັບ ສະບູ ເຄື່ອງອາບນ້ຳ ຂະໜົມ ຂະຕົມເນາະ. ນ້ຳມັນລົດຈັກມີບໍ່? ອໍ ນ້ຳມັນລົດຈັກກໍມີຂາຍເນາະ ຂາຍຢູ່ກ້ອງເຮືອນແບບນີ້ເລີຍ. ອັນນີ້ຍັງແມ່ນຜູ້ສາວຢູ່ເນາະ. ໂສດບໍ່ຕອນນີ້? ອໍ ສົມມຸດວ່າມີ FC ຢາກຈີບດູ ເຮັດຈັ່ງໃດ? ທັກເລີຍ. ທັກເລີຍ. ຊື່ຫຍັງ? ແນະນຳເຈົ້າຂອງເດີ. ຊື່ລິນ. ຊື່ລິນ. 22 ປີແລ້ວ. ຕອນນີ້ຮຽນຈົບແລ້ວເນາະ 22 ປີ. ແຕ່ວ່າບໍ່ທັນມີແຟນ ບໍ່ທັນແຕ່ງງານເທື່ອ ຍັງເປີດຮ້ານຂາຍເຄື່ອງຢູ່ເຮືອນເນາະ. ເຊິ່ງວ່າຕອນນີ້ກໍໂສດ. ຈົບເຂດພະຄຳ. ອໍ ເພິ່ນວ່າຖ້າມີ FC ສົນໃຈຢາກຈີບກໍຈີບໄດ້ເນາະ ເພາະວ່ານ້ອງສາວເພິ່ນໂສດຢູ່ຕອນນີ້. ຊື່ລິນເນາະ ນ້ອງສາວລິນ ບ້ານພູຍູດ ເມືອງຮຸນ ແຂວງອຸດົມໄຊເນາະ. ສະຖານະຕອນນີ້ໂສດ ພ້ອມເປີດໃຈໃຫ້ FC ທຸກຄົນສາມາດຈີບໄດ້. ຫຼິ້ນເຟສບໍ່? ຫຼິ້ນ. ຂໍເຟສໄດ້ບໍ່? ເພາະວ່າ ເຟສ ຫຼິ້ນນາອັງກິດ. ຂໍໄດ້ບໍ່? ໃຫ້ເຈົ້າກົດໃສ່. ບາງທີມີ FC ສົນໃຈແລ້ວກະເອົາເຟສໃຫ້ເຂົາເຈົ້າທັກມາຈີບ. ລົບກວນເວລາ 1 ນາທີເດີ. ນ້ອງສາວລິນເນາະ ວ້າ ຜູ້ງາມເດ້. FC ຄົນໃດສົນໃຈບໍ່ເນາະ? ມີໃຜສົນໃຈຢາກຈີບ ທັກມາຈີບໄດ້ເລີຍນະ. ບ່າວຫຼັງຂໍເຟສໄວ້ແລ້ວຕອນນີ້ນະ. ຫຼືວ່າມີ FC ເນາະ ຢາກສະໜັບສະໜູນນ້ອງເພິ່ນ ຢາກຊ່ວຍເຫຼືອ ເປີດຮ້ານໃຫ້ກໍວ່າກັນໄປ. ນ້ອງລິນເນາະ. ຂອບໃຈເດີ ດຽວຈະທັກຫາເດີ. ຂອບໃຈຫຼາຍໆ. ຜູ້ງາມຜູ້ໜ້າຮັກເນາະ ບໍ່ລົບກວນນ້ອງເພິ່ນແລ້ວ ໃຫ້ນ້ອງເພິ່ນເຮັດວຽກເນາະ. ຂຶ້ນເຮືອນໄປແລ້ວບັດນີ້. ອອກເດີນທາງກັນເດີ. ເຮືອນຫຼັງນີ້ເນາະ ເປັນເຮືອນຂອງນ້ອງສາວລິນ. ທາງດ້ານນີ້ກໍຈະເປັນເຮືອນຄົວນະ ມີສອງເຮືອນ ມີສອງຫຼັງ. ເຮືອນນ້ອຍນີ້ກໍເປັນເຮືອນຄົວໄວ້ສຳລັບການຄົວກິນ ໜຶ້ງເຂົ້າຄົວກິນ. ເຮືອນໃຫຍ່ນີ້ກໍສຳລັບການໄວ້ຢູ່ອາໄສການນອນ. ສ່ວນຢູ່ກ້ອງລ່າງເຮືອນນັ້ນກໍຈະມີຮ້ານຂາຍເຄື່ອງ ຮ້ານນ້ອຍເນາະ ເປັນຂອງນ້ອງສາວເພິ່ນເອງລົງທຶນ. ຕອນນີ້ນ້ອງສາວເພິ່ນຍັງບໍ່ມີທຶນຫຼາຍເທື່ອ ກໍເປີດຮ້ານນ້ອຍຂາຍນ້ອຍໄປກ່ອນເນາະ. ກໍເປັນຜູ້ໜຶ່ງເນາະທີ່ວ່າສູ້ຊີວິດເນາະ ຫາເງິນເອງ ຫາເງິນລ້ຽງພໍ່ລ້ຽງແມ່ຢູ່ເຮືອນເນາະ. ກໍ ໂອ້ ເປັນຕາແພງເດ້. ມີ FC ຄົນໃດໃຈດີເນາະ ຢາກສະໜັບສະໜູນນ້ອງສາວເພິ່ນກໍຄອມເມັນຖາມໄດ້ເນາະ. ນ້ອງສາວເພິ່ນຢູ່ບ້ານພູຍູດ ເມືອງຮຸນ ແຂວງອຸດົມໄຊເນາະ ຢູ່ພາກເໜືອຂອງປະເທດລາວເດີ. ຂີ່ລົດຜ່ານໝູ່ບ້ານຂຶ້ນມາຢູ່ຈອມດອຍນີ້ກໍຈະມີໂຮງຮຽນເນາະ. ໂຮງຮຽນກໍຈະຕັ້ງຢູ່ຈອມດອຍແບບນີ້ ເປັນໂຮງຮຽນຊັ້ນປະຖົມເນາະ ບໍ່ແມ່ນຊັ້ນມັດທະຍົມ. ທັງໝົດນີ້ກໍແມ່ນພາບບັນຍາກາດເນາະ ຢູ່ໝູ່ບ້ານພູຍູດ ເມືອງຮຸນ ແຂວງອຸດົມໄຊເນາະ ພາກເໜືອຂອງປະເທດລາວ. ມື້ນີ້ກໍບ່າວຫຼັງກໍເດີນທາງມາ ກໍເກັບພາບບັນຍາກາດເນາະ ມາໃຫ້ພໍ່ແມ່ພີ່ນ້ອງ FC ໄດ້ເບິ່ງໄດ້ຊົມນຳກັນເນາະ. ເພາະວ່າອາດຈະມີພີ່ນ້ອງທ່ານໃດທີ່ວ່າຢູ່ບ້ານນອກຄອກນາບໍ ຫຼືວ່າພີ່ນ້ອງຄົນໃດທີ່ຈາກບ້ານເກີດເມືອງນອນໄປຢູ່ບ້ານອື່ນເມືອງອື່ນ ໄປຢູ່ໄກບ້ານ ຫຼືວ່າໄປຢູ່ຕ່າງປະເທດເນາະ ກະບ່າວຫຼັງກະມາເກັບພາບໃຫ້ເບິ່ງ ເພາະວ່າອາດຈະຄິດຮອດບ້ານເນາະ ຄິດຮອດບ້ານເກີດເມືອງນອນ ເບິ່ງກະທ່ຽວຊົມໄປນຳກັນ. ມື້ນີ້ບ່າວຫຼັງກະເກັບພາບບັນຍາກາດມາໃຫ້ເບິ່ງໃຫ້ຊົມນຳກັນເນາະ. ເຊິ່ງວ່າໝູ່ບ້ານນີ້ກະເລີ່ມມີການພັດທະນາຫຼາຍຢ່າງ ໂດຍສະເພາະແມ່ນຈຸດນີ້ເນາະ ຊາວບ້ານຕອນນີ້ກະເລີ່ມມີການປັບເດີ່ນ ຕຽມຈະມາແປງເຮືອນ ທາງດ້ານນີ້ແດ່ ແລ້ວກໍທາງດ້ານນີ້ແດ່. ເລື່ອງເສັ້ນທາງກະມີໄຟຟ້ານີ້ເນາະ ມີໄຟຟ້າມາຮອດມາເຖິງ ເສັ້ນທາງກະດີ. ແລ້ວຍັງມີອີກໝູ່ບ້ານຫຼາຍບ້ານທີ່ຢູ່ຂ້າມໜ່ວຍພູຟາກນີ້ໄປ. ບ່າວຫຼັງຈະຂີ່ລົດເນາະ ຂ້າມໜ່ວຍພູຟາກນີ້ຂຶ້ນໄປຈອມພູຟາກນັ້ນ ກະຈະມີເຮືອນຄົນອີກຕື່ມຫຼາຍຫຼັງນະ ເປັນໝູ່ບ້ານທີ່ກວ້າງໃຫຍ່. ສ່ວນບໍລິເວນທາງດ້ານນັ້ນກະຈະເປັນໄຮ່ເຂົ້າເນາະ ໄຮ່ເຂົ້າ ໄຮ່ສາລີ ຊາວບ້ານກະຈະໄປແຕ່ງປຸກຕູບ ແຕ່ງສະໜາມເນາະ ຢູ່ຈອມພູຟາກນັ້ນເລີຍ ເຫັນບໍ່? ຈະມີຕູບເປັນຈຸດເປັນຈຸດໄປ ເປັນໄຮ່ເຂົ້າໄຮ່ສາລີໝົດເນາະ ໜ່ວຍພູແຖວບໍລິເວນນີ້. ສ່ວນແຖວບ້ານນີ້ກໍຈະເປັນບ້ານຄົນກໍຈະຢູ່ທາງຈຸດນີ້ນະ. ກໍປະມານນີ້ ບ່າວຫຼັງກໍຂີ່ລົດຈັກຂຶ້ນມາ ເດີນທາງມາຄົນດຽວເນາະ. ມາຮອດນີ້ກໍຂອບໃຈພໍ່ແມ່ພີ່ນ້ອງເນາະ ທີ່ເຂົ້າມາເບິ່ງມາຊົມຄລິບຂອງບ່າວຫຼັງ. ເຊິ່ງວ່າຄລິບຂອງບ່າວຫຼັງນີ້ກໍນຳສະເໜີວິດີໂອກ່ຽວກັບການຣີວິວສະຖານທີ່ຕ່າງໆ ບໍ່ວ່າຈະຢູ່ໃນເມືອງ ຫຼືວ່າຢູ່ດອຍເນາະ ຫຼືວ່າຈະສະຖານທີ່ທ່ອງທ່ຽວ ຫຼືວ່າພີ່ນ້ອງທ່ານໃດ FC ທ່ານໃດທີ່ຕ້ອງການໃຫ້ບ່າວຫຼັງໄປຣີວິວສະຖານທີ່ບ່ອນໃດ ກໍສາມາດຄອມເມັນບອກບ່າວຫຼັງໄດ້ເນາະ. ຖ້າວ່າງົບປະມານການເດີນທາງຂອງບ່າວຫຼັງສາມາດຈະເດີນທາງໄປໄດ້ ບ່າວຫຼັງກໍຈະໄປ ຣີວິວໃຫ້ເບິ່ງໃຫ້ຊົມນຳກັນເດີ. ດຽວມາຮອດນີ້ກໍຂອບໃຈຫຼາຍໆເນາະ ທີ່ວ່າມາເບິ່ງມາຊົມຄລິບຂອງບ່າວຫຼັງ.